ຝາຍຜູກແຂນແທນວັດຖຸເງິນຄຳກໍໄດ້ ພີ່ນ້ອງເອີຍ. ຄວາມຮັກເປັນສິ່ງທີ່ສຳຄັນເນາະ ກັບຄອບຄົວ ເມຍຄຳເມຍຄູນ ຮັກແພງຄືເກົ່າ ພີ່ນ້ອງເນາະ. ແຕ່ເສຍຢ່າງດຽວ ຂໍເພີ່ມອີກບໍ່ໄດ້ ເພິ່ນວ່າ ແມ່ນບໍ່ໄດ້ຫຍັງເນາະ ບໍ່ມີເງິນໄປແຕ່ງເຂົາ ເພິ່ນວ່າ ເມຍ ພີ່ນ້ອງເອີຍ ຄົນສູ້ມາດ້ວຍກັນເນາະ. ອັນນີ້ກະຜູກແຂນແບບທຳມະດາ ຝາຍຜູກກັນທຳມະດານີ້ ພີ່ນ້ອງເອີຍ ບໍ່ມີວັດຖຸເງິນຄຳຫຍັງດອກ ກະເຮັດຫານຳກັນທຸກມື້ ກະເຂົ້າຄອບຄົວຂອງເກົ່າເນາະ ປັດໄຈເປັນຮອງເນາະ. ທີ່ສຳຄັນຄືຄວາມຮັກ ແລະ ຄວາມເຂົ້າໃຈກັນແຫຼະ ໃນຄອບຄົວເນາະ. ມັນກະມີຜິດພາດບາງຄັ້ງແຫຼະ ໃຊ້ຖ້ອຍຄຳທີ່ບໍ່ສຸພາບໃສ່ກັນນະ ແຕ່ວ່າກະບໍ່ເຄີຍໄດ້ວ່າໃຊ້ກຳລັງອີ່ຫຍັງດອກ ພີ່ນ້ອງເອີຍ. ເລື່ອງໂຕນັ້ນກະແຮ່ງຖອຍລົງ ຖອຍລົງ ກຳລັງໂຕນັ້ນບໍ່ມີແລ້ວ. ໂອເຄ ຢູ່ດ້ວຍຄວາມຮັກແພງຫັ້ນແຫຼະ ທຸກຄົນເອີຍ. ກະຄືເກົ່າເນາະ ມື້ນີ້ກະເປັນມື້ວັນທີ 16 ເດືອນ 4 ເນາະ ເປັນມື້ວັນດີສົງການເນາະ. ກະສະຫວັດດີສະບາຍດີພີ່ນ້ອງເດີ ທັກທາຍເນາະ. ຕອນນີ້ກະ ມື້ນີ້ກະເປັນມື້ສຸດທ້າຍຂອງການຫຼິ້ນສົງການເນາະ ເປັນວັນທີ 16. ໂອເຄ ຕອນນີ້ກະເກືອບຊິປະມານນີ້ແຫຼະ. ກໍຝາຍໄປເບິ່ງຢູ່ໃນພຸ້ນນະ ຄືເຮົາເກັບມ້ຽນຂອງ ຄືວ່າຜ່ານຕາເຫັນຢູ່ ບໍ່ ຢູ່ໃນກະຖົງກະຊາມບໍ່ ເອີ ຢູ່ໃນຫ້ອງ ຢູ່ໃນຫ້ອງ. ເອົາໄປ ໄປໃນຫ້ອງ ໃຫຍ່ມາກ ຮະ ໄວ້ກໍໄດ້ ໄປເອງເນາະ ດຽວພໍ່ໄປກົດເອງເນາະ ພີ່ນ້ອງເອີຍ. ກໍຖ່າຍພາບບັນຍາກາດ ພາບເຮືອນຊານກໍປະມານນີ້ລະ. ອັນນີ້ກໍຊິໄດ້ເດີນທາງໄປທຳງານຫາເງິນແຫຼະທຸກຄົນເດີ. ກໍສູ້ຊີວິດຕາມເຄີຍເນາະ ຢູ່ດີມີແຮງ ປີໜ້າກັບມາໃໝ່ ພ້ອມກັບລູກໆອີກ. ລູກກໍບໍ່ໄດ້ພັກວຽກເນາະ ລູກ ມື້ນີ້ກໍຍັງໄປຢູ່ ແຕ່ພໍ່ຍັງໄດ້ຢຸດເລີຍ ລູກສາວບໍ່ໄດ້ຢຸດ ພໍ່ໄປທຳງານເດີ. ບ່າຍເກົ້ານະ ສາວຕຽມ ລູກສາວຕຽມທຳງານທຸກຄົນເດີ. ພໍ່ຖ່າຍໂຕນີ້ແປັບໜຶ່ງ ຊ່ວງປີໃໝ່ຖ່າຍກັບພໍ່ກັນ ເກັບພາບໄວ້ເບິ່ງ ກ່ອນຊິເດີນທາງມື້ນີ້ໄປຫາເງິນເນາະ. ມີແຕ່ພໍ່ນີ້ຢູ່ບ້ານກັບລູກໆຫຼານໆ ຢູ່ເປັນຮົ່ມໂພຮົ່ມໄຊຂອງລູກຕໍ່ໄປເດີພໍ່ເດີ. ນະ ມາເອີຍ ຝາຍຜູກແຂນແດ່ ເອົາແຂນພໍ່ກ່ອນ ບໍ່ໄດ້ຜູກເອີ ເອົາໄປ ບໍ່ຕ້ອງມີຫຍັງດອກ. ເອີ ໃສ່ຂັນນະ ເພິ່ນເອົາໄປແລ້ວຫວາ ເນາະ. ບົວ ຂັນນ້ຳຍັງຫວາ? ໃສ່ຜູກແຂນໃຫ້ພໍ່ເດີ ກໍມື້ນີ້ ຂໍບຸນຂອບຄຸນພໍ່. ມາແມ່ບົວ ມາແມ່ ຂອບຄຸນພໍ່ແມ່ ຊ່ວງເທດສະການປີໃໝ່ທີ່ມີໂອກາດໄດ້ກັບມາບ້ານເນາະ ປີໃໝ່ ຫຼືວ່າສົງການ ຂອງຄົນລາວເຮົານີ້ເນາະ ໂດນໆມີແຮງມາພໍ້ກັນເທື່ອເທື່ອ. ມາ ພໍ່ໃຫຍ່ດຽວໄປ ຂອບຄຸນພໍ່ເດີຄັບ ພໍ່ແມ່ກະດູຮັກແພງ ທັງຄອບຄົວຕ່າງໆເນາະ. ເອົາໄວ້ນີ້ແຫຼະ ໃຫ້ລູກໄດ້ ຂໍຂອບຄຸນຫຼາຍ ທັງລູກໃຕ້ລູກສາວກໍດີ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ຂໍໃຫ້ມາເທີ່ມາ ມາເລີຍ ມາກໍຍືນ ຂໍເຖົ້າໃສ່ລູກ ລູກໃພ້ຄືລູກພໍ່ເອງ ຫຼານຄືລູກພໍ່ເອງເບິດ ເບິ່ງພໍ່ແກ່ມາແລ້ວ ໃສ່ລູກ ເຕົ້າ ລູກເຕົ້າ ລູກແມ່ ພໍ່ແມ່ ກໍແຍງເນາະ. ເອົານີ້ຕິ ຢູ່ດີມີແຮງເບິດທຸກຄົນ ໂອ້ ໃສ່ ໃສ່ລູກໃສ່ເຕົ້າ ໃສ່ລູກໃສ່ຫຼານນະ. ດຽວໄປ ໄປ ໃສ່ລູກໃສ່ເຕົ້າ ມາພະຍາ ສິ່ງໃດພົບ ສິ່ງໃດຖືກ ສິ່ງໃດຫຼົງກໍດີ ທີ່ພໍ່ໄດ້ຜິດພາດໄປ ຂໍໃຫ້ລູກຫຼານອະໂຫສິໃຫ້. ຊື້ເຂົ້າມາ ເຮົາກໍຕ້ອງ ຂອບຄຸນໃຫ້ຜິດພາດກັນທາງວາຈາ ຫຼືວ່າຜ່ານມາກໍໃຫ້ລົບລ້າງໄປເນາະ ເສຍເບິດແຫຼະ ທຳມະດາມັນກໍ ຂອບຄຸນຊ່ວງນີ້ແຫຼະ ກໍຟັນກັບແຂ້ວ ທຳມະດາ ຄົບກັບສາກ ສາກຄົບກັບບາລາ ບາລາຫຼາຍ ແນວໃດກໍດີ ເອົາ ຕອນນີ້ລະ ເອົາມາລະ ສ່ວນຫຼາຍກໍເອົາໃຈຕົວເອງແດ່ ໄດ້ຊ່ຳນີ້ປີແລ້ວ ມັນຊື່ໝູ່ສຳພັນປາດຽວ ຂໍຄົນນີ້ເບິດແລ້ວ ໄດ້ 12 ປີແລ້ວ ມາຈູນໄປ 12 ປີ ໄປມີໝູ່ທີ່ນີ້ ມາຈູນແຮງບໍ່ໄດ້ໄປໃສ ຂອບຄຸນທຸກຄົນ ມັນກໍເດີນພໍ 2 ປີ ມັນ 84 ພໍ 82 ຄວາມຮັກຄວາມແພງກັນ ຜູ້ຖືກັນ ຍັງກໍມານຳເຮົາ ຈົບສິ້ນ ວ່າເປັນແສງຂ້າງລ່າງກໍດີມາ ໄປ ໄປໃຫ້ແລ້ວ ໄປ ຢູ່ດີມີແຮງ ຢູ່ດີມີແຮງ ໄປ ຂໍໃຫ້ລູກຂ້ອຍເດີ ເປັນລູກໃຫ້ເດີ. ນີ້ແຫຼະ ໂອເຄ ໄປ ໄປ ຟ້າ ຖ່າຍຮູບກ່ອນ. ແລ້ວຕົວນີ້ກໍຊິຈົບເປັນນີ້ເດີທຸກຄົນເດີ ແລ້ວເຂົາກໍມາພໍເນາະ ໄອ້ກໍ